18 ເນາະ. ຄັດລົງຄັດເລີຍ ເກືອບແລ້ວນະ ທອງພັນກະເກືອບໄດ້ໄປແລ້ວນະ ຖ້າພໍ່ບໍ່ຂໍໄວ້ກະໄດ້ໄປແທ້ລະ. ໃຫ້ເມືອແລ້ວ ໃຫ້ພໍ່ຢູ່ໃສລະ? ເດັດໆ. ຮັລໂຫຼ ໜຶ່ງ ສອງ. ໜ້ອຍກະດີໜຶ່ງ ຮະ? ໜ້ອຍກະດີໜຶ່ງ ໄດ້ກະດີໜຶ່ງ. ເອີ ຢູ່ຊ່ຳນີ້ພໍດີງາມເນາະ ຢູ່ 17 ອົງພໍດີງາມເນາະ. ບວດຈົນຜົມຫງອກ ຈະປຽກເດ້ ບວດຈົນຜົມຫງອກ ຂຶ້ນເສັ້ນໜຶ່ງລະ. ມື້ນີ້ເຈົ້າພາບເຈົ້າສັດທາ ໄຕ້ທຽນກັນ ໂຍມຕຸ້ມຄຳ ພິມມະສອນ ເກີດປີ 197 1972 ເນາະ ນຶກວ່າ 197 ຊິ ໃຫ້ອອກຄຳແກ້ວຍິ້ມເປີຍລະ. 197 ນີ້ງາມໄດ໋ ເກີດປີ ປັດຈຸບັນຢູ່ບ້ານປະດົງ ປະດົງຫວາ ໂອ້ ເມືອງວິລະ ໜ່ວຍ 19 ລູກຜູ້ທີໜຶ່ງ ຊື່ອ້າຍໄກສອນ ພິມມະສອນ ເມຍຊື່ລາວາດບໍ? ຜູ້ທີສອງ ທ້າວວິໂກ້ ສຸດໃຈ ພິມມະສອນ ເມຍຊື່ຝົນ. ຝົນກັບໂກ້ນີ້ສິກໄປແລ້ວອົງໜຶ່ງ ໄອ້ຈົວນ້ອຍກໍເດີ ແລ້ວກະຜູ້ທີສາມ ນ້ອຍມ່ວນ ນ້ອຍມ່ວນຫວາ ນ້ອຍນວນເນາະ ຜົວຊື່ສຸກ ແລະນ້ອງຊາຍທ້າວກິຄຳ ເມຍນາງຈຸ້ມບໍ ເສີມບາລະມີ ພະອາຈານລິນ ວັດປ່າບຸນນະລິນ ກັບພໍ່ປູ່ແມ່ຍ່າ. ອ້າວ ດຽວສວດໃຫ້ ໃຫ້ເປັນສິລິມົງຄົນ. ຮ້ອນບໍ່ແມ່ໃຫຍ່? ຮະ? ຮ້ອນເນາະ. ໂອ້ ຜູ້ຊິມີໂຊກນີ້ຮ້ອນຊ້າຍຮ້ອນຂວາເນາະ. ເອົາ ມື້ນີ້ຊິພາສວດຄາຖາເງິນລ້ານໄດ໋. ຮ້ານປີ້ງເປັດສະໄບຄຳ. ໂອ້ ຊິໄດ້ໄປກິນນິມົນຢູ່ຮ້ານປີ້ງເປັດສະໄບຄຳ ສີ່ອົງ ມື້ວັນທີ 9 ສີ່ອົງພະ. ຈົວບໍ່ໄດ້ໄປແລ້ວ ຈົວ ຈົວໄປຮຽນ. ເຂົາພັກມື້ໃດ? ສົງການພັກມື້ໃດລະ? ຮະ? ອາຈານເຮັດແນວໃດຂະນ້ອຍ ຄືມີແຕ່ບັນຫາຊີວິດແທ້ ຢາກໝົດໜີ້ເດ້ ເຮັດແນວໃດ? ຢາກໝົດໜີ້ເດ້ ຖາມວ່າກ່ອນຜູ້ເວົ້າຢູ່ນີ້ ແຮ່ງບໍ່ມີບ່ອນຊິໄປກູ້ແລ້ວນີ້ ບ່ອນໃດກໍຂໍຊ່ອຍ. ມື້ອື່ນນີ້ໄປຊ່ອຍຢູ່ແຂວງວຽງຈັນ ມື້ອື່ນນີ້ ຢູ່ ນັດກັບເຈົ້າແຂວງ ຮອງເຈົ້າແຂວງວ່າ ນັດກັບຮອງເຈົ້າແຂວງ ຢູ່ຫໍວັດທະນະທຳ ຢູ່ແຂວງວຽງຈັນ. ແລ້ວກະມື້ຮືໄປຊ່ອຍຢູ່ຫ້ອງການບ້ານວຽງຄຳ ແລ້ວກະ ມື້ຕຶງ ຄືມື້ວັນພະຫັດ ໄປຊອຍຊຳເໜືອ ກັບມາປຶບ ຄິວຍາວ ແຕ່ວ່າຢ່າບອກຫາຄິວໃຫ້ແມ່ໃຫຍ່ພໍ່ໃຫຍ່ເຮົາ ຈັກຊິເອົາມື້ໃດ ກໍເລີຍເບິ່ງ ບາງທີກໍຊິເອົາມື້ວັນພຸດນີ້ລະ ຖ້າເບິ່ງກໍຊິຕິດຕໍ່ຫາ ໄປແຕ່ເຊົ້າເນາະ ໄປເຊົ້າວັນພຸດຈະໄດ້ເປັນສິລິມົງຄົນ. ຈັກຊິເຮັດຈັ່ງໃດ ພໍ່ອອກແມ່ອອກເອີຍ ບ່ອນໃດກໍຢາກນິມົນ. ແຕ່ມື້ກ່ອນນັ້ນ ພະອາຈານໄປກິດນິມົນເນາະ ສອນງານ. ພໍສອນງານປຶບ ພະອາຈານໃຫ້ອາຈານບົວໄລໄປແທນ ເຈົ້າພາບວ່າຈັ່ງໃດ? ບໍ່ເອົາແລ້ວ ອາຈານລິນບໍ່ມາເລີຍ. ພວກຂ້ານ້ອຍກໍຖ້ານີ້ນະ ຖ້າພະອາຈານຈະສວດທັງພີແລ້ວປຶບ ໂທຖາມອາຈານບົວໄລ ກັບຮອດວັດແລ້ວບໍ່? ກັບຮອດວັດໃສ ເຈົ້າພາບເພິ່ນຍັງຖ້າຢູ່ນີ້. ປະໂທ ຄືບໍ່ສວດລະບາດນີ້? ເພິ່ນວ່າບໍ່ດີໃຈ ຖ້າບໍ່ອາຈານລິນມາ. ເຮັດໄປເຮັດມາຕ້ອງກັບຈາກພຸ້ນລະ ເມືອງຫາດຊາຍຟອງ ມາສວດຢູ່ນັ້ນອີກ. ສວດເສັດຮຽບຮ້ອຍ ໂອ້ ສ່ຳນີ້ລະອາຈານ ຂ້ານ້ອຍດີໃຈລະ ອາຈານມາຢຽບເຮືອນຢຽບຊານໃຫ້. ເສັດຮຽບຮ້ອຍ ພໍຜ່ານມາປະມານເຈັດແປດມື້ ອາຈານ ເຮືອນອາຈານ ທີ່ອາຈານໄປສວດນະ ຂ້ານ້ອຍຂາຍອະໄລ. ອ້າວ ຂາຍເຮັດຫຍັງ? ໂອ້ ຂ້ານ້ອຍເປັນໜີ້ເປັນສິນຫຼາຍ ຂ້ານ້ອຍກໍຂາຍຕິດປ້າຍມາ 10 ກວ່າປີແລ້ວ. ທະນາຄານມັນຊິຍຶດ ຂ້ານ້ອຍກໍເລີຍຂາຍກ່ອນ. ຢາກຂາຍມາແຮງລະ ເຫັນອາຈານມາສູດໃຫ້ ຂ້ານ້ອຍກໍເລີຍຕັດສິນໃຈຂາຍ. ໄປມາ ມັນໄດ້ຂາຍງ່າຍປານນັ້ນ. ມື້ນີ້ມາແກ້ບະ 20,000 ບາດ. ນີ້ລະສາເຫດທີ່ພະອາຈານບໍ່ຢາກໄປໃສນະແມ່ອອກ. ບໍ່ແມ່ນວ່າບໍ່ຢາກຮັບນິມົນພໍ່ອອກແມ່ອອກນະ ຄົນມາວັດກະເດືອດຮ້ອນເນາະ. ມາວັດມາຫາພະອາຈານກະມີແຕ່ຜູ້ເດືອດຮ້ອນ. ບາງຄົນຊິລູກຕາຍ, ບາງຄົນຊິຜົວປະ, ບາງຄົນຊິລູກເມຍໄປເຮັດວຽກເຮັດງານຢູ່ຕ່າງປະເທດ. ເງິນຄຳກຳແກ້ວບໍ່ສົ່ງມາ. ເບິ່ງດູອາຈານ ບໍ່ແມ່ນມັນມີເມຍນ້ອຍລະບໍ່? ເບິ່ງວັນເດືອນປີເກີດໃຫ້ແດ່ເນາະ. ພະອາຈານກໍເລີຍ ໂອ້ ບໍ່ແມ່ນໝໍດູໃດ໋ ອັນນີ້ບໍ່ແມ່ນໝໍດູໝໍເດົາໃດ໋. ກະຖ້າບໍ່ເບິ່ງໃຫ້ນະ ກະພະຢ້ານເຂົາເວົ້າວ່າ ໂອ້ ອາຈານນີ້ເລືອກທີ່ມັກ ລັກທີ່ຊັງບໍ ດູຖູກຄົນຈົນບໍ. ກໍເລີຍຄິດເບິ່ງ ຈັບຕຳລາຂຶ້ນມາເບິ່ງ ປ້າບ ຜົວເຈົ້ານີ້ຕອນນີ້ນະ ກຳລັງເກັບເຮືອນ ກຳລັງເກັບເງິນທີ່ຈະຊື້ລົດໄດ໋. ແມ່ນຢູ່ເກາະ ມັນເວົ້າວ່າກ່ອນ ມື້ກ່ອນນະ ເຊົາເວົ້າຢູ່ເກາະ ມື້ກ່ອນວ່າຢາກໄດ້ລົດ. ຖ້າບໍ່ເວົ້າຢ່າງນີ້ກໍພະຢ້ານແມ່ອອກເວົ້າ ໂອ້ ພະຫຍັງວະ ໄປຍຸໃຫ້ພວກຂ້ານ້ອຍເລີກກັນບໍ່ໄດ້ໃດ໋. ບໍ່ຄືໝໍດູບາງອົງໃດ໋ ເວົ້າຕົງໂພດ. ບາດນີ້ຄືແມ່ອອກໜຶ່ງເຂົາບອກວ່າ ອາຈານ ອາຈານ ນີ້ນະ ຂ້ານ້ອຍມື້ກ່ອນໄປເຮັດບຸນຢູ່ວັດທາງພຸ້ນລະ ພະເພິ່ນລະທວງວ່າຊັ້ນ ຜົວຂ້ານ້ອຍໄດ້ຕ້ອງບວດພັນສາໜຶ່ງ. ບາດນີ້ຂ້ານ້ອຍກໍເລີຍວ່າ ເອົາແມ້ ຖ້າຜົວຊິໄປບວດອີ່ຫຼີ ຍາພໍ່ໃຊ້ໜີ້ໃຫ້ຂ້ານ້ອຍແມ້. ຍາພໍ່ວ່າຈັ່ງໃດ? ຖ້າບວດພັນສາໜຶ່ງບໍ່ໄດ້ກໍບວດຈັກສາມສີ່ມື້ຊາ. ເຮັດຮຽບຮ້ອຍອັນນີ້ ເຮົາໄປທວງໂລໂລເລເລ ຮັບຜິດຊອບເຂົາໄດ໋ເນາະ ໄອ້ຈົວເນາະ. ເຫັນບໍ່ ພໍ່ອອກແມ່ອອກບາງຄົນມາຫອບອະລຸງຕຸງນັງ ຫອບໝໍ້ຫອບຖ້ວຍ ຫອບກະທອກກະໂທງມາ ບອກວ່າ ເອົາ ມາຫຍັງແມ່ອອກ? ໂອ້ ມາເສຍເຄາະກ່ອນ. ເຄາະຢູ່ໃສອີກ? ໂອ້ ມື້ກ່ອນໄປຫາໝໍ ໝໍເພິ່ນທວງວ່າມີເຄາະ ຊິໄດ້ເສຍເງິນ ຊິໄດ້ເສຍເງິນ ປີນີ້ຊິເລີກຕົກຢາງອອກ. ພະອາຈານຄິດໃນໃຈ ເຮີ້ຍ ເງິນຊິມັນເສຍຄູ່ມື້ຢູ່ແລ້ວ ເສຍຄ່ານ້ຳຄ່າໄຟ ຄ່າຢູ່ຄ່າກິນ ຊ່ວງນີ້ເຕັກນ້ຳມັນແພງ. ພະອາຈານກໍ ເອົາ ຖ້າບໍ່ເສຍເຄາະໃຫ້ໝູ່ ດຽວໝູ່ພະຈັ່ງບໍ່ເອົາເຂົ້າມາສົ່ງໄດ໋ເນາະ. ກໍເລີຍເອົາ ສວດໃຫ້ຊະ ສັບປະທຸກ ສັບປະໂສກ ສັບປະໂລກ ສັບປະໄພ. ດີໃຈແຮງວ່າຊັ້ນ ກັບເມືອຖືກເລກ ເອີຍ ກັບມາອີກວ່າ ອາຈານໂຄດໝານເລີຍວ່າຊັ້ນ ຕັ້ງແຕ່ເກີດມາວ່າຊັ້ນ ໂຊກຄັ້ງນັ້ນລະຮັບໂຊກໃຫຍ່ ເພິ່ນໄດ້ເອົາທະບຽນລົດເພິ່ນເດ້. ພະອາຈານຍັງບອກວ່າ ຜູ້ໃດມາ ພະອາຈານກໍຖາມວ່າ ປ້າຍລົດເຈົ້າອີ່ຫຍັງ? ພະອາຈານກໍຖາມຊື່ໆແລ້ວວ່າ ໄອ້ເຈົ້າຢູ່ແຂວງໃດ ແຂວງໃດ? ເຂົາກໍວ່າ ໂອ້ ຂ້ານ້ອຍນີ້ ປ້າຍລົດຂ້ານ້ອຍຫຍັງ ຂອງແມ່ໃຫຍ່ນີ້ຢູ່ໃສແລ້ວວະ? ແຂວງຫຍັງວະຂອງເຈົ້າ? ແມ່ ຮະ? ກາຍກຳແພງເນາະ. ອີຫຍັງລະ 79 ຫວາ? 777 776 ເນາະ. ວ່າມາຜູ້ໃດ ພະກະຕານກະຖາມວ່າທະບຽນລົດອີຫຍັງ ເພິ່ນມື້ນັ້ນພະຈັກຖືກອົກຖືກໃຈອີຫຍັງ ຫອບເງິນມາຖວາຍ ພະອາຈານກະຕົກໃຈ ແລ້ວຖາມວ່າ ປ້າ ແມ່ອອກເງິນຫຼາຍແທ້ ໂອ້ ມີໂຊກມີລາບວ່າຊັ້ນ. ອັນນີ້ກະ ນີ້ລະເປັນພະນະແມ່ອອກ ຮັບປະຕິເສດພໍ່ອອກແມ່ອອກຍາກໃດ໋. ບາງຄົນນະ ຄືພະອາຈານນີ້ນະ ບາງຄົນມາຖາມວ່າ ອາຈານ ອາຈານເສຍເຄາະໃຫ້ຂ້ານ້ອຍແດ່ ທັງໆທີ່ພະອາຈານບໍ່ໄດ້ຮຽນວິຊາອາຄົມໃດ໋ ກະທົງກະຖາ ວິຊາອາຄົມ ເລື່ອງປຸກເສກເລກຍັນ ເລື່ອງໄອ້ນ້ຳມອກນ້ຳມົນ ພະອາຈານບໍ່ໄດ້ຮຽນນະ. ແຕ່ຈັ່ງໃດແມ່ໝູ່ອຸ້ມລູກມາສັກດິນສັກເດົ້າຢູ່ເນາະ ບໍ່ມີກະຖາກະໄດ້ ຈົ່ມພຽງພຽງ ມັນຫາຍເອງ ເຫັນບໍ່? ໄອ້ຂອງອີຫຍັງລະວະ ພໍ່ອອກສັນເພັດຖ່າຍລົງເຟສຫັ້ນນະ ເດັກນ້ອຍໄຫ້ອະແງອະແງອະແງມານະ ບໍ່ຮູ້ວ່າໄຫ້ບໍ່ ຊ່ວງນີ້ເປັນຈັ່ງໃດລະ? ດີແລ້ວເນາະ ນີ້ ໂອ້ ສັກດິນສັກເດົ້າ ວ່າຮອດ ວ່າພໍ່ອອກສັນເພັດຖ່າຍລົງເຟສບຸກ ຄົນໄປເບິ່ງລ້ານກວ່າວິວ ຈຸເພິ່ນກໍ ໂອ້ ພະອົງນີ້ຂັງແທ້ ຄິດໃນໃຈວ່າ ໂອ້ ກູບໍ່ໄດ້ຮຽນຄາຖາວິຊາອາຄົມຫຍັງເດີ ມາຫາພະອາຈານ ພະອາຈານກໍບໍ່ຮູ້ແຫຼະ. ບາງຄົນນຶກວ່າຂັງເດ້ ບາງຄົນກໍຈັບຫຼຽນມາໃຫ້ ອາຈານ ອາຈານ ເບິ່ງໃຫ້ຂ້ານ້ອຍແດ່ ລຸ້ນນີ້ຂັງບໍ່? ຈັບຂຶ້ນມາ ຊິເວົ້າຂອງກັອບປີ້ນະ ກະຢ້ານໝູ່ດ່າ. ເກັບໄວ້ໃຫ້ດີເດີ ເດີ ເກັບໄວ້ໃຫ້ດີເດີ ເພິ່ນຊິມີໂຊກມີລາບໄປນະ. ແມ່ນກໍອາຈານ ເອົາມາແລກໆ ຂ້ານ້ອຍກໍມີໂຊກຢູ່ໃດ໋. ຄູ່ມື້ນີ້ບໍ່ແມ່ນມັນໜີແລ້ວວະ ຈັກໜີບໍ່ໜີແລ້ວ ມັນຫຼາຍເທື່ອແລ້ວຊິ ມັນກໍບໍ່ຖືກກັນເນາະ. ມາຫາພະອາຈານ ພະອາຈານກໍເລີຍວ່າປະຕິເສດບໍ່ໄດ້ ອອກຕົນຍາດໂຍມ. ຄືກັບເທື່ອໜຶ່ງບໍ່ ໄປ ພະອາຈານໄປກິດນິມົນ ປຶບ ໄປສວດມົນ ພະອາຈານກໍສວດ ອິຕິປິໂສ ພະຄະວາ ເສັດຮຽບຮ້ອຍກໍໃຫ້ພອນຢາດນ້ຳ ຍັດຖາສັບພີ ໃຫ້ພອນຢາດນ້ຳ ປຶບ ແມ່ອອກຖວາຍຫຍັງເຮີ້ຍ? ຖວາຍເງິນ ຖວາຍຜູ້ລະແສນ ຜູ້ລະແສນ ຜູ້ລະ 50 ຜູ້ລະເລັກຜູ້ລະນ້ອຍ. ພະອາຈານນີ້ໃບປັ້ນໃບຫຍັງ ພະອາຈານເອົາໝົດ ສາມສີ່ອົງ ນັ່ງຄືນຳພຸ້ນລະ ນັ່ງຄືຄູບາໂຈ້. ເຈົ້າເພິ່ນກໍ ໂອ້ ອາຈານບໍ່ຮັບເງິນເດີ ຄິດໃນໃຈ ລາບປາກຂ້ອຍລະມື້ນີ້ນະ ຂ້ອຍຊິຮັບເອົາໝົດນະ. ມັນປຶບ ເຈົ້າເພິ່ນ ບາດນີ້ເຈົ້າເພິ່ນບໍ່ຮັບເງິນ ເປັນຈັ່ງໃດ? ເມື່ອຮອດກຸຕິນະ ໄປຂໍເຈົ້າອາວາດ ຫຼວງພໍ່ ຫຼວງພໍ່ ຂໍຕັງຄ່າລົດໜ່ອຍ. ເສັດຮຽບຮ້ອຍ ຫຼວງພໍ່ເພິ່ນວ່າຈັ່ງໃດ? ເອົ້າ ໄປກິດນິມົນບໍ່ໄດ້ເງິນບໍ່? ໂຍມບໍ່ຖວາຍປັດໄຈຫວາ? ພໍດີວ່າພວກຜົມໄມ່ຮັບປັດໄຈ. ເສັດຮຽບຮ້ອຍ ຫຼວງພໍ່ເພິ່ນກໍວ່າ ເງິນສົດນະບໍ່ມີແລ້ວ ມີແຕ່ເງິນໂອນນີ້ ເອົາຢູ່ບໍ່? ໂອ້ ພວກຜົມໄມ່ມີບັນຊີຄັບ. ເສັດຮຽບຮ້ອຍ ຍາພໍ່ເພິ່ນຍ່າງມາຫາພະອາຈານ ໃຫ້ ຫຼວງພີ່ລິນ ຫຼວງພີ່ລິນ ມີເງິນສົດຢູ່ບໍ່? ໃຫ້ຫຼວງພໍ່ຢືມແດ່. ເສັດຮຽບຮ້ອຍ ພະອາຈານກໍເລີຍ ເອົາໄປເຮັດຫຍັງ? ໂອ້ຍ ພະສອງສາມອົງເພິ່ນຊິອອກໄປຂ້າງນອກ ເພິ່ນບໍ່ມີເງິນຈ່າຍຄ່າແທັກຊີ. ຄິດໃນໃຈ ກູເວົ້າລະນາ. ແທ້ຮັບຕອນນັ້ນນະດີແລ້ວເນາະ ຍັງໄດ້ເພີ່ມແມ່ນບໍ່ວະ? ແມ່ນບໍ່ເຮີ້ຍ ປຽກ? ນີ້ແຫຼະ ພະອາຈານວ່າຮັບໝົດ ພໍ່ອອກແມ່ອອກຖວາຍຫຍັງຮັບໝົດ. ເຂົ້າສານອາຫານແຫ້ງ ມາມ່າ ປາກະປ໋ອງ ເຫັນບໍ່? ແມ່ໃຫຍ່ໜຶ່ງມາແຕ່ໂພນທອງມື້ນີ້ນະ ມາວັດກະເອົາປາສົ້ມມາເດ້. ແໜມບໍ່ ຫຼືປາສົ້ມມື້ນີ້ນະ? ປາສົ້ມເນາະ ແໜມປາເນາະ. ສະກະເອົາມາຖວາຍເດ້. ເບື້ອງຕົ້ນສະກະຖວາຍໄປຖົງໜຶ່ງ ອາຈານ ອາຈານ ຂ້ານ້ອຍຖວາຍຖົງໜຶ່ງແລ້ວ ອາຈານຊື້ຊ່ອຍຂ້ານ້ອຍແດ່ເດີ. ເສັດຮຽບຮ້ອຍ ພະອາຈານກໍເລີຍ ເອົາ ແມ່ຄົວ ເບິ່ງແດ່ເດີ. ແມ່ຄົວກໍຊື້ໄປເທົ່າໃດ? ສອງສາມຖົງພຸ້ນນະ. ກໍຊື້ຊ່ອຍລາວແດ່ ລາວກໍຍັງຖວາຍ. ເສັດຮຽບຮ້ອຍ ລາວໄດ້ເງິນຈາກຂາຍປາສົ້ມ ລາວກໍມາຖວາຍພະອາຈານ ເຮັດໄປເຮັດມາສ່ຳກັບຖວາຍພະອາຈານຄືເກົ່າຫັ້ນນະ. ເອົ້າ ນີ້ນະ ຄົນເຮົາບາງທີນະ ມັນບໍ່ມີເງິນເນາະ ຢາກເອົາເງິນນີ້ຖວາຍ ແຕ່ມັນຕ້ອງເຮັດແນວໃດ? ມັນກໍຕ້ອງໄປຫາຂາຍ. ພະອາຈານກໍເລີຍວ່າ ໂອ້ ແມ່ອອກນີ້ສະຫຼາດເນາະ. ສະກັບມານີ້ ສະກັບບອກວ່າ ອາຈານ ອາຈານ ຂໍນຳເດີ ສະວ່າ ໄທບາດໄທແມ່ນ ສະຟ້າເອີຍ. ອາຈານເອີຍ ອາຈານເອີຍ ເຮັດແນວໃດ ເຮັດໃດ ຢ່າຟ້າວສິກຫຼາຍໄດ໋ໝູ່ເອີຍ. ໝູ່ຄູ່ຢູ່ແຖວຫຼັກ 20 ແມ່ນສິກໝົດລະເຈ. ສິກໝົດລະໄດ໋ ຈຸແຖວນັ້ນນະ. ໝູ່ຄູ່ບວດນຳກັນແມ່ນສິກໝົດແລ້ວນະ. ມື້ນີ້ສະມາຢາມເດ້ ມາເຊົ້າມາລອບທີສອງ ພະອາຈານກໍເລີຍ ແມ່ນຜູ້ໃດ? ເອີ ກະປ່າອາວັດແຖວນັ້ນນະ ສິກອອກ ສິກແລ້ວກໍເອົາເມຍເລີຍ. ສິກປຶບເອົາເມຍປັບ ສະແດງວ່າຈັ່ງໃດ? ບໍ່ຄືໄອ້ຊຽງສົມຫວັງເນາະ. ເຈົ້າວ່າພະອາຈານຊິເລົ່າໄອ້ຊຽງສົມຫວັງໜ້ອຍໜຶ່ງ ຈື່ຢູ່ຕິເອີຍ? ເອີຍ ແມ່ອອກເພິ່ນມາງານບຸນສົມໂພດພະມື້ນັ້ນນະ ແມ່ອອກ. ໄອ້ຈົວສົມຫວັງກໍເກັບຂີ້ເຫຍື້ອໄປແຖວພຸ້ນລະ ແມ່ອອກກໍຂາຍຂອງຢູ່ພຸ້ນລະ ເຮັດຮຽບຮ້ອຍ ມື້ໃດກໍໄປເກັບແຖວນັ້ນ. ພະອາຈານ ອົງນີ້ບໍ່ແມ່ນໄປຕິດໃຈແມ່ອອກລະ ເພາະວ່າຂີ້ເຫຍື້ອບໍ່ມີກໍໄປເກັບນະແຖວນັ້ນນະ. ຄິດໃນໃຈວ່າ ບໍ່ເກີນມື້ອື່ນມື້ຮືນີ້ລະວະ. ສະກະເກັບອ້ອມ ພະອາຈານຖາມວ່າ ເປັນຈັ່ງໃດເກັບຂີ້ເຫຍື້ອມື້ນີ້? ກະຢູ່ ເສັດແລ້ວ ໄປຕຽມໄປສວດມົນ. ປຶບ ພໍຜ່ານໄປມື້ສົມໂພດ ພໍມື້ສົມໂພດປຶບ ແມ່ອອກກະຊິເມືອບາດນີ້ ເຮັດຈັ່ງໃດ? ໄອ້ຈົວສົມຫວັງນີ້ກະ ພະອາຈານກໍເຫັນ ໂອ້ ຊຸດນີ້ຊິເອົາແລກເບີກັນລະເນາະ ບາດນີ້ ເອົາເບີໂທໄດ໋. ທີແລກແມ່ອອກກໍໂທຫາ ໃຫ້ໄອ້ຈົວນີ້ເອົານ້ຳເອົາໄຟໄປສົ່ງໃຫ້ເພິ່ນ. ໄອ້ຈົວ ໄອ້ຈົວ ເອົານ້ຳເອົາໄຟມາໃຫ້ຂ້ານ້ອຍແດ່ເດີ ມັນມືດນະ ມັນຮ້ອນນະ ມີພັດລົມບໍ່? ເຈົ້າກໍມາກັບແມ່ຊະໄດ໋ມື້ນັ້ນເນາະ ແມ່ວ່າຫຼືປ້າຫະ ແມ່ເນາະ. ບາດນີ້ກໍມານອນຢູ່ແຕ່ພຸ້ນລະ ເຮັດຮຽບຮ້ອຍ ໄອ້ຈົວກໍຕອນເຊົ້າກໍເອົາດອກຟົງດອກໄຟ ເອົາຕິດຕັ້ງໃຫ້ລຽບຮ້ອຍ ຕິດພັດລອກພັດລົມ ດີແຕ່ບໍ່ຕິດແອ. ພໍຕິດໃຫ້ເສັດລຽບຮ້ອຍ ມາບາດນີ້ງານສົມໂພດ ລາວກໍເຫງົາຢູ່ໄດ໋ເນາະ ແມ່ອອກຊິເມືອແລ້ວເນາະ ເຮັດຈັ່ງໃດ? ບາດນີ້ພໍງານສົມໂພດເສັດ ຄົນຍາດໂຍມກໍມາເປັນມືດຟ້າມົວດິນ ມາຮ່ວມງານສົມໂພດພະເຈົ້າອົງດຳ ເສີມບຸນເສີມບາລະມີ. ໄອ້ຈົວນີ້ກໍສອງຈິດສອງໃຈ ເອົາວ່າ ກູຊິສິກຫຼືກູຊິຢູ່? ຖ້າກູຢູ່ນະ ກໍຢ້ານຜູ້ສາວເອົາຜົວປະ, ຖ້າກູສິກນະ ກໍຢ້ານອາຈານບໍ່ໃຫ້ຢູ່ນຳ. ເສັດຮຽບຮ້ອຍ ເປັນຈັ່ງໃດ? ໂອ້ ມານບໍ່ມີ ບາລະມີບໍ່ເກີດ. ແມ່ນຫຍັງກໍຢ່າ ຄືພະອາຈານເວົ້າແຫຼະ ໄອ້ຈົວໄອ້ນີ້ເລີຍ ສິ່ງທີ່ອັນຕະລາຍທີ່ສຸດແມ່ນຫຍັງ? ຮະ? ສະຕີສະຕັງນີ້. ສະຕີກໍແປວ່າຫຍັງ? ແມ່ອອກນີ້ແຫຼະ. ເຫັນບໍ່? ໄອ້ຈົວນ້ອຍໆເນີ ທີ່ຜິດລະບຽບນະ. ໄດ້ອີມັງສິກຂັງ. ເສັດຮຽບຮ້ອຍ ໄອ້ຈົວສົມຫວັງກໍ ໂອ້ຍ ອາຈານເອີຍ ອາຈານເອີຍ ຈັ່ງໃດກໍຢ່າ ຂ້ານ້ອຍນີ້ຂໍລາສິກຂາກ່ອນລະອາຈານ ຄິດຮອດເຂົາແຮງ. ຂະໜາດເມຍເທົ່າໃດແລ້ວເຮີ້ຍ? ເມຍສາມບໍ່ ເມຍສອງ? ຮະ? ຂໍເລົ່າຍ້ອນອະດີດນະ ເລົ່າໄອ້ຈົວສົມຫວັງ ດຽວລາວຊິຮ້ອນຫູ ໂອ້ຍ ອາຈານເລົ່າຂ້ານ້ອຍເນາະ. ພໍໄດ້ແຊວລາວໄດ້ຕອນລາວຢູ່ຫັ້ນເນາະ ຄິດຮອດລາວຫຍັງວະ. ເສັດຮຽບຮ້ອຍ ພໍລາສິກຂາປຶບ ພາຜູ້ສາວມາຢາມວັດແລ້ວບັດ ພາຜູ້ສາວມາຢາມວັດ ເຮັດສິກມື້ແລກກໍເປັນເຮຍໄດ໋ ມາແຈກເງິນໃຫ້ໄອ້ຈົວເລີຍ ແຈກ ໄອ້ຈົວ ໄອ້ຈົວ ລຽນແຖວ ຂ້ານ້ອຍແຈກເງິນ ແຈກ ໄປແຈກໃບລະ 1000 ກີບ ໃບພັນຫຼືໃບ 10,000 ເລີຍ ໃບ 10 ບໍ່ ໃບ 5000 ທຸລະກິດຍັງບໍ່ຈະເລີນເນາະ ຄ່ອຍແຈກໄປ. ກໍນີ້ແຫຼະ ພະອາຈານວ່າ ຖ້າເຮົາບໍ່ໝັ້ນຄົງນະ ມັນກໍເປັນຈັ່ງຊີ້ລະ. ພະພຸດທະເຈົ້າເພິ່ນຍັງບອກວ່າ ຈິດໃຈຂອງຄົນເຮົານີ້ນະ ໃຫ້ໝັ້ນຄົງ ໃຫ້ໝັ້ນຄົງ ປຽບສະເໝີເໝືອນກັບເສົາຫີນ. ເສົາຫີນເປັນຈັ່ງໃດ? ເສົາຫີນນີ້ຍາວ 16 ສອກ ເສົາຫີນນີ້ຍາວ 16 ສອກ ຝັງລົງດິນລະ 8 ສອກ ໂຜ່ຂຶ້ນໜ້າດິນຍັງຈັກແມັດຈົວ? ຍັງຈັກສອກ? ເອົ້າ ຍາວ 16 ສອກນະ ຫຼືວ່າຍາວ 16 ແມັດນີ້ນະ ຝັງລົງດິນນະ ແປດ ແລ້ວໂຜ່ຂຶ້ນມາໜ້າດິນເທົ່າໃດ? ແປດ. ໃນເມື່ອພາຍຸ ໃນເມື່ອຝົນມາພັດເສົາຫີນນັ້ນ ເສົາຫີນນັ້ນກໍເປັນຈັ່ງໃດ? ໝັ້ນຄົງ. ເພາະວ່າຫຍັງ? ເພາະວ່າມັນ ຮາກຖານມັນຖາວອນ. ໃຈເຮົາກໍຄືກັນເດີ ຈົວເດີ. ຈິດໃຈຂອງເຮົາກໍຄືກັນ. ຖ້າເຮົາໝັ້ນຄົງໃນສິນໃນທຳ, ໝັ້ນຄົງໃນຫຼັກທຳຄຳສອນພະພຸດທະເຈົ້າ, ເຊື່ອໝັ້ນໃນພໍ່ແມ່ຄູບາອາຈານ, ເຊື່ອໝັ້ນໃນສິນໃນທຳ, ຕໍ່ໃຫ້ຜູ້ສາວງາມໆຍ່າງກາຍກໍເຮັດຊື່ໆຢູ່, ຕໍ່ໃຫ້ເຂົາເອົາເງິນເອົາທອງມາກອງຢູ່ໜ້າກໍບໍ່ ນີ້ ບໍ່ແມ່ນວ່າແມ່ອອກກາຍໜ້າແລ້ວ ປ້າ ມື້ແລງຊິຂໍເບີກ່ອນ ຂໍເບີ. ຜະເອີນວັດເຮົາບໍ່ມີໂທລະສັບເນາະ ຈັກຊິໄປໂທຫາໃຜເນາະ. ກົດໃສ່ເກີບອີແຕະນະ ກໍບໍ່ໂທບໍ່ໄດ້ເນາະ. ນີ້ແຫຼະສາເຫດທີ່ພະອາຈານບໍ່ໃຫ້ໃຊ້ໂທລະສັບນະ. ດີບໍ່? ດີບໍ່ ຫຼືບໍ່ດີເຮີ້ຍ? ເຫງົາຫງອຍ ບໍ່ໄດ້ຫຼິ້ນໂທລະສັບນີ້ນະ. ຖ້າເຮົາບໍ່ສົ່ງຈິດບໍ່ສົ່ງໃຈອອກນອກນະ ກໍຊິບວດໄດ້ດົນ. ພໍ່ແມ່ຢູ່ເຮືອນກໍຊິບໍ່ກຸ້ມອົກບໍ່ກຸ້ມໃຈ ເຫັນບໍ່? ຈົວທອງພັນນະ ພໍ່ມາໃຫ້ ເຫັນບໍ່? ເນາະ ທອງພັນ ບໍ່ໄດ້ຖຽງພໍ່ຕິມື້ນີ້ເຮີ້ຍ? ພໍ່ວ່າຈັ່ງໃດ? ຮະ? ພໍ່ບອກວ່າ ອາຈານ ອາຈານ ຂ້ານ້ອຍຂໍແດ່ເດີ ຢ່າຟ້າວໃຫ້ລູກຂ້ານ້ອຍສິກຫຼາຍ. ມີຫຍັງກໍໃຫ້ໂອກາດລູກຂ້ານ້ອຍສັກຄັ້ງ ຮອບນີ້ເປັນຮອບສຸດທ້າຍ. ເຫັນບໍ່? ຈົວປາໄປແລ້ວໃດ໋ ແລ້ວກໍປະກາດຫາແມ່ເຖົ້າຈົວຝົນບໍ່? ທີ່ເອົາມາຝາກ ແມ່ເຖົ້າກັບແມ່ບໍ່ ມາຮັບເອົາເດີ ມາຮັບເອົາໄດ້ ເພາະວ່າບໍ່ຮູ້ເບີ. ຮູ້ເບີຢູ່ວ່າແມ່ດອນ? ບໍ່ຮູ້ເນາະ. ຍັງແຫຼະ ລົງໄປພຸ້ນ ເຂົາໃຫ້ສົ່ງກັບວັດ. ພະອາຈານບອກເດ້ ພະອາຈານຊິບໍ່ເວົ້າຫຼາຍເນາະ. ຜູ້ໃດດີນີ້ຢູ່ນຳພະອາຈານໄດ້ໝົດ. ພຸ້ນແຫຼະ ໄປວັດບ້ານນັ້ນແຫຼະ ເຂົາໄດ້ສົ່ງອອກນອກວັດເລີຍໃດ໋. ຜູ້ໃດເຮັດຜິດກົດຂອງວັດ ລັກຫຼິ້ນໂທລະສັບ ເຮັດຜິດກົດຂອງວັດແມ່ນ ພໍເຮົາວາງວັດຂຶ້ນມາປຶບ ພະອາຈານບອກເອົາແຕ່ຜູ້ດີໆ ເອົາແຕ່ຜູ້ຈົບຜູ້ງາມ. ເຫັນບໍ່ ອາຈານບົວໄລເພິ່ນວ່າຈັ່ງໃດ? ເມັດເຂົ້າສານກໍຕ້ອງເອົາເມັດເຂົ້າສານດີໆ ບໍ່ແມ່ນເຂົ້າກ່ອງເຂົ້າແກບ ຂີ້ເປິຂີ້ເປື້ອນກໍເອົາ ເສຍເວລາ. ຈຸຝົນກໍໃຫ້ແມ່ເຖົ້າມາຮັບເດີ ໜ້າຈະຟັງໄລຢູ່ບໍ່ເນາະ? ຟັງໄລສົດຢູ່ ກໍດຽວມື້ອື່ນຊິໂທໃຫ້ເຂົາເຈົ້າມາຮັບ. ເຈົ້າປາແມ່ນແມ່ລາວມາຂໍມື້ເຊົ້ານີ້ ອາຈານ ຂ້ານ້ອຍຂໍໃຫ້ລູກຂ້ານ້ອຍໄດ້ຢູ່ນຳອາຈານອີກໄດ້ບໍ່? ພະອາຈານວ່າຈັ່ງໃດ? ອັນນີ້ພະອາຈານບໍ່ແມ່ນຄົນຮັບຜິດຊອບ ອາຈານບົວໄລເດີ. ອາຈານບົວໄລໃຫ້ໂອກາດແລ້ວສີ່ຫ້າຄັ້ງ ແຕ່ຍັງເຮັດຜິດກົດຂອງວັດປຶບ ຄັ້ງນີ້ເປັນຄັ້ງສຸດທ້າຍ ໃຫ້ໄດ້ກັບເມືອຢູ່ເຮືອນກ່ອນ. ລາວເຮັດໄປຈັ່ງໃດ? ລາວກໍໄຫ້ເລີຍ ຂ້ານ້ອຍບໍ່ໄດ້ຕັ້ງໃຈ. ບັດນີ້ພະອາຈານກໍເລີຍບອກວ່າ ໂອກາດດີໆເອົາໄວ້ໃຫ້ໃຜເອີຍ? ໃນເມື່ອເຂົາບໍ່ຮັບເດ້ ເປັນຈັ່ງໃດ? ເອົາໄວ້ໃຫ້ຄົນດີ. ເພາະສະນັ້ນລະ ໄອ້ຈົວເຮົາໃດ ຍັງອີກໃດ ອົງໃດຕື່ນສວາຍ ມື້ນີ້ອົງໃດຕື່ນສວາຍ? ໜຶ່ງ ຈົວທອງພັນ. ເຮີ້ຍ ຍັງຄືບໍ່ປ່ຽນນິໄສເຮີ້ຍ? ຮະ? ເປັນຈັ່ງໃດ? ໂອ້ ລືມຕື່ນ ຫຼືນອນດຶກເວີຍ? ຮະ? ລືມຕື່ນ ປຸກເດີ ມື້ອື່ນຊິມອບໃຫ້ໂຈໂອເລ່ ໂຈອ້ນ ໂຈຄາມ ໂຕທັກສິນ ສາມສີ່ໂຈນີ້ລະຮັບຜິດຊອບ. ຖ້າເຂົາບໍ່ມາສວດມົນຄົບ ແມ່ນໂທດສີ່ອົງ. ຮະ? ເຮັດຈັ່ງໃດກໍໄດ້ ອຸ້ມມາ ສົມມຸດວ່າຖ້າເຂົາບໍ່ຕື່ນແທ້ ກໍອຸ້ມມານອນຢູ່ນີ້. ນະ ຈົວທອງພັນ ຈົວໃດອີກ? ຈົວນີ້ເປັນຫຍັງເອີຍ? ຮະ? ເປັນຈັ່ງໃດ? ນອນລືມຕື່ນ. ເວລາກິນນັ້ນນະ ຄືບໍ່ລືມເນາະເຮີ້ຍ ນະ. ແລ້ວກໍຈົວໃດອີກ? ກອງຄຳ. ລູກພໍ່ໃຫຍ່ສ່ວນນີ້ເວີຍ ລືມຕື່ນບໍ່ ຫຼືຈັ່ງໃດນີ້? ບໍ່ແມ່ນຝັນບໍ່ເຮີ້ຍ? ກັບຜູ້ໃດອີກວະ? ເສດຖີ ມາບໍ່ເຮີ້ຍ? ໂອ້ ຢ່າໄປຫາເລື່ອງໃສ່ລາວແມ່ ລາວມາເດ້. ຈົວໃດ? ຈົວອ້ວນບໍ່? ມາ ແລ້ວກໍຈົວໄອ້ໄຊຊົນມາເນາະ ມາຫຼືບໍ່ມາ? ແລ້ວຈົວອານົນ ໂອ້ຍ ຢ່າເຮັດໄດ໋ ມາສວາຍບາດນີ້ນະ. ບໍ່ໄດ້ໃດ໋ ຕື່ນປຶບ ລຸກປັບ ລຸກມານັ່ງສະມາທິນີ້. ເຫັນບໍ່ ພະອາຈານໃຫ້ເຈົ້າມານັ່ງປຶບ ແລ້ວພະອາຈານກໍລົງມາສວດມົນພາເນດ. ເຮົາກໍຕ້ອງຕັ້ງຈິດຕັ້ງໃຈໄດ້. ຈົວໃດທີ່ຕື່ນເຊົ້າໆກ່ອນໝູ່ໝົດເລີຍ? ທັກສິນເນາະ. ທັກສິນຈັກໂມງລະຕື່ນ? ຮະ? ບໍ່ມີໂມງ ຕື່ນລະປຶບລະມາປັບເລີຍ. ຍັງບໍ່ ມາແຕ່ 2 ໂມງກາງຄືນນະ. ນະ ພະອາຈານຍັງວ່າ ໂອ້ ແຕ່ລະອົງ ແຕ່ລະອົງ ຄັດເອົາແຕ່ຜູ້ດີໆມາໄດ໋ ບາດນີ້ນະ ຄັດລົງ ຄັດລົງ ຢູ່ນຳກັນສີ່ຫ້າອົງກໍເອົານະເນາະ. ແຮ່ງມ່ວນແລ້ວເນາະ. ມ່ວນຫຼືບໍ່ມ່ວນນະ? ນີ້ເຮັດໄດ້ບອກວ່າ ໄອ້ຈົວໜຶ່ງວ່າ ອາຈານ ອາຈານ ຢູ່ນ້ອຍແລ້ວຈັ່ງໄດ້ຊອງຫຼາຍຢູ່. ຫຼາຍອົງແລ້ວມັນວຸ່ນວາຍເອງ. ຄຳເຊົາ ລູກພີ່ໃຫຍ່ ຕອນນີ້ຜູ້ໃດບວດກ່ອນລະ? ນັກຈະຈົວບອບນະ ຄຳເຊົາເນາະ ກັບຜູ້ໃດ ຈົວປຽກບໍ? ໂອ້ ສອງອ້າຍນ້ອງໄດ໋ເຮີ້ຍ. ກັບໃຜອີກລະ? ຈົວບຸນມີບໍລະ? ຄຳເຊົາ ຈົວບຸນມີ ແລ້ວກໍຈົວອານົນ ຈົວໂອເລ ຈົວໂອນ ຈົວຂ້າມກ່ອນຕິ. ສິກບັດໜຶ່ງລະ ໂອ້ຍ ກູຂີ້ດື້ ອາຈານຈັບສິກ. ເອົາ ຈົວຄຳເຊົາ ຈົວປຽກ ຈົວໂອເລ ຈົວຜູ້ໃດ? ຈົວບຸນມີ ແລ້ວຈົວຕິ່ງບວດກ່ອນ ຈົວໂອເລວ່າລະ. ບວດພ້ອມກັນ. ເອົາ ແລ້ວກໍຈົວໃດອີກ? ຈົວທັກສິນບໍ? ທັກສິນ ຈົວໂອນ ຈົວກອງຄຳ ແລ້ວກໍຈົວເສດຖີ. ເສດຖີອັນນັ້ນເນາະ ເອົາ ຈົວນີ້ເນາະ ສັງວານບໍລະ? ໂອ້ ສັງວານ ແລ້ວກໍຈົວຫຼາຍອົງຢູ່ເນາະ. ຈົວໂຈບໍ? ເສດຖີ ທອງພັນນີ້ແມ່ນ ທອງພັນນີ້ໂຫດໃດ໋ ມື້ມາບວດນະເຮີ້ຍ ຊອງບູຫຼີ່ຍັງຕິດຖົງຢູ່ໃດ໋. ເອີຍ ນັກເລງນ້ອຍເດ້ ບໍ່ທຳມະດາເດ້ເນາະ ເນາະ. ແກັງຫຍັງລະເຮີ້ຍ? ຮະ? ນະ ຜູ້ໃດ ຕອນລາວມາແລກໆນີ້ ໂອ້ ນະ ໃສ່ຊົງຫຍັງ? ໃສ່ຊົງແຊ້ມກັບເສື້ອສີບົວ ສີຊົມພູແມ່ນບໍ່ເຕີຍ? ນະ ຕອນມາໃໝ່ໆນີ້ ໂອ້ຍ ຊອງຢາສູບຕິດຖົງພຸ້ນໃດ໋. ນ້ອຍແລ້ວເນາະ ອາຍຸເທົ່າໃດແລ້ວລະ? ຮະ? 11 ເນາະ. ຮຽນ ປໍ ໃດແລ້ວເຮົາ? ຮຽນ ມ.1 ແລ້ວໃດ໋ນີ້. ໃຫ້ຕັ້ງໃຈໃດ໋ ບາດນີ້ພໍ່ມາຝາກແລ້ວ ໂອກາດສຸດທ້າຍແລ້ວໃດ໋ເຮີ້ຍ. ເຫັນບໍ່ ພະອາຈານຄັດອອກຕັ້ງແຕ່ ເຫັນບໍ່ ບາງຄົນນີ້ ບາງຄົນນະຖາມວ່າ ອາຈານ ອາຈານ ອາຈານຄືໃຈຮ້າຍແທ້? ພະອາຈານວ່າບໍ່ໄດ້ໃຈຮ້າຍ ໃຫ້ໂອກາດຫຼາຍເທື່ອແມ່ນບໍ່? ຄືກັບໄອ້ສຽງຕົງໆຫັ້ນໂຫຍ. ໂອ້ ເຮົາບອກຢ່າດື້ ຢ່າດື້ ໝູ່ວ່າຈັ່ງໃດ? ໝູ່ແຮ່ງດື້ຊ້ຳຊິ ອໍ ສາມມື້ດີ ສີ່ມື້ຮ້າຍ. ສິກອອກໄປເປັນຈັ່ງໃດລະ ດື້ຢູ່ບໍ່ເຮີ້ຍ? ຮະ? ກະອີ່ດູຕົນເຂົາຢູ່ ແຕ່ຈັ່ງໃດເຮົາກະຮັກສາພະທຳວິໄນ ຮັກສາວັດວາໃຫ້ມັນຈະເລີນ. ບໍ່ແມ່ນວ່າຂີ້ດື້ແລ້ວບໍ່ເອົາເດ້. ຄຸມື້ນີ້ຜູ້ໃດ FC ເຮີ້ຍ? ໄອ້ຈົວໃດທີ່ຍັງຂະຫຍັນ ຂະຫຍັນ ຈົວໃດເນາະ? ຮະ? ຂະຫຍັນແບບຄວນເອົາເປັນຕົວຢ່າງ ເອົາ ຈົວທັກສິນ. ໂອ້ ທັກສິນນີ້ມັນສະຫຼາດເດ້ນະ. ນາມສະກຸນຈັ່ງໃດລະວະ? ຮະ? ບໍ່ແມ່ນຊິນນະວັດເດ້. ແລ້ວກະຈົວໃດ? ຈົວໃຫຍ່ທີ່ບໍ່ເປັນເລື່ອງນັ້ນແມ່ນຈົວຂ້າມເນາະໂຫຍ. ໃຫຍ່ລະໂຫຍ ມີແຕ່ມາກອກໃສ່ເດັກນ້ອຍ ປັບ ປັບ ມືໃຫຍ່. ຮະ? ຫັ້ນນະ ເຫັນບໍ່ ຈົວໃດລະ ໄອ້ດີດຫູຈົວຝົນຈົນໄຫ້ນະ ຂ້າມເນາະ. ນີ້ແຫຼະ ພະອາຈານຍັງບໍ່ຝາກພໍ່ອອກແມ່ອອກ ເອົາລູກເອົາຫຼານມາຝາກນະ ບໍ່ທຳມະດາເດ້. ກ່ອນຊິຢູ່ນຳພະອາຈານໄດ້ ພະອາຈານຢາກສອນໃຫ້ເປັນຄົນດີ. ຈົວຄຳແພງເຮົາໄດ້ເປັນຈັ່ງໃດ ພໍຢູ່ໄດ້ຢູ່ຕິເຮີ້ຍ? ຮະ? ອົດເຂົ້າແລງໄດ້ຢູ່ຕິ? ໄດ້ເນາະ. ເຂົາໃຫ້ຮຽນ ມ.ໃດລະປີນີ້? ມ.1 ມ.1 ຄືເກົ່າເນາະ. ໄປຮຽນຢູ່ພຸ້ນເປັນຈັ່ງໃດລະ? ລຳບາກເນາະ. ເປັນຈັ່ງໃດ? ເພາະສະນັ້ນແລ້ວ ເຮົາແຕ່ລະຄົນເຂົ້າມາບວດປຶບນີ້ ໃຫ້ຕັ້ງໃຈ. ພະອາຈານກໍຊິຄັດເອົາແຕ່ຜູ້ຕັ້ງໃຈ ຕັ້ງໃຈ, ຜູ້ບໍ່ດີກໍແມ່ນຄັດອອກ ຄັດອອກ. ເຫັນບໍ່? ຕອນເຊົ້າເຮົາກໍເຮັດວຽກ, ຕອນແລງເຮົາກໍເຮັດວຽກ. ເຫັນບໍ່? ຄູບານ້ອຍເນາະ. ໂອ້ ບັດນີ້ຄູບານ້ອຍກໍໄດ້ຄູ່ມາແລ້ວ ຄູບາໂຈ້ເນາະ. ຄູບາໂຈ້ກໍຂາວໆນີ້ ດຽວກໍຊິໄດ້ດຳລົງແລ້ວບັດນີ້ນະ ຕ້ອງຕາກແດດ. ຫຼາຍອົງແລ້ວໄດ໋ ມາຢູ່ນະ ໂອ້ຍ ໄປຢູ່ນຳອາຈານລິນນະ ນອນກໍບໍ່ໄດ້ນອນເວີຍ. ຢ່າວ່າແຕ່ນອນເລີຍ ເຫັນບໍ່ ພະອາຈານເນາະ ກາງຄ່ຳບໍ່ໄດ້ຢືນ ກາງຄືນບໍ່ໄດ້ນອນ ເທດໃຫ້ທັງຄົນ ເທດໃຫ້ທັງຜີ. ຈັກຜີຈັກຄົນ ເຫັນບໍ່? ໂພດທັງຜີ ໂພດທັງຄົນ ຈັກຫຼາຍອັນພັນຢ່າງ. ຢ່າງມື້ນີ້ກັບແມ່ອອກເພິ່ນມາເສີມບຸນເສີມບາລະມີ ເຮົາຕັ້ງໃຈສວດໄດ໋. ຖ້າອົງໃດບໍ່ຕັ້ງໃຈສວດນີ້ ລອງດຽວຊິເກັບແຕ້ມຄະແນນກ່ອນ. ອົງໃດສວດໄປຫຼັບໄປແມ່ນຕັດໂປຣໂມຊັນ. ຖ້າອົງໃດຕັ້ງໃຈສວດ ມື້ນີ້ຂອງແມ່ໃຫຍ່ລາວມາສວດນີ້ ແມ່ອອກຕຸ້ມຄຳນີ້ ເຮົາຕັ້ງໃຈໃຫ້ລາວສວດ ໃຫ້ລາວເຮັງ ໃຫ້ລາວລວຍ ໃຫ້ລາວປັງເດີ ອ້າຍຈົວເດີ. ຖ້າລາວລວຍແລ້ວ ມື້ນີ້ລາວມາລ້ຽງຖວາຍຫຍັງມື້ນີ້ນະ? ແຊບບໍ່? ແຊບເນາະ. ບໍ່ແຊບຈັ່ງໃດເນາະ ຢາກເຂົ້າເນາະ. ໝົດຈັກຖ້ວຍ ຜູ້ໃດໄດ້ເບິ້ນເດ້? ປໍ ໂອເລ່ໝົດສອງພຸ້ນນະ. ສົມພໍແລ້ວຈຶ່ງອ້ວນຂຶ້ນ ອ້ວນຂຶ້ນນະ. ໝົດສອງ ປານນັ້ນວ່າ ໂອ້ ອາຈານ ຂ້ານ້ອຍຂໍລົດຫຸ່ນ. ກາຍແຕ່ວ່າລົດຫຸ່ນບໍ ເຂົ້າກໍໝົດເປັນແອບ ເຂົ້າປຽກກໍໝົດເປັນສອງຖ້ວຍ ຊິກໍສົມຄວນໄດ໋. ຖ້າມີທຸລຽນໃສ່ແຮງຄັກເນາະ ນະໝູ່ເນາະ. ນະ ຈົວໃດໄດ້ ບໍ່ໄດ້ສັນ ຈົວທອງພັນໄດ້ສັນບໍ່? ສັນເນາະ. ຍົກເວັ້ນສອງສ່ຽວ. ສອງສ່ຽວກໍສັນຫວາ? ໂອ້ ໄດ້ສັນນຳເຂົາເສີຍ. ນີ້ມື້ໃກ້ຊິມານີ້ ມື້ວັນທີ 12 ນີ້ ເຮົາມີພິທີຈັດສວດມົນ ອາບນ້ຳມົນ. ພະອາຈານກໍຊິບໍ່ໄດ້ນິມົນພໍ່ແມ່ຄູບາອາຈານຫຼາຍລະ ມີແຕ່ວັດເຮົາລະສວດ ເອົາອ້າຍຈົວນ້ອຍລະສວດຈັ່ງເຮັງ ສວດຕັ້ງນະໂມເມຄັກໆໃດ໋ ສວດນະໂມເມ ນະໂມເມ ພຸດທະເຕຊະສາ ລັດຕະນະຕະຍັນ ແລ້ວກໍສວດຄາຖາເງິນລ້ານ 108 ຈົບ. ພິທີອາບນ້ຳມົນ ດຽວຊິໃຫ້ພໍ່ອອກແມ່ອອກຫາວ່ານມາໃຫ້ແດ່. ຜູ້ໃດມີວ່ານດີ ວ່ານຜົວລັກຜົວຫຼົງກໍເອົາມາເດີ. ມີຢູ່ຕິແມ່ຍາກິມ? ຮະ? ວ່ານໄຟ ວ່ານໄຟ ວ່ານຊົນ ວ່ານຫອມ ເຄືອເຂົາຫໍ່ ແມ່ນຫຍັງເອົາໝົດ. ຜູ້ໃດມີດີນະ ແຕ່ບໍ່ເອົາວ່ານກະຈາຍເດີ ຢ້ານເປັນປອບ. ວ່ານກະຈາຍ ຢູ່ຍົງຄົງກະພັນບໍ່ເອົາ ເອົາແຕ່ວ່ານມະຫາສະເໜ່ ວ່ານມົງຄົນ ວ່ານຄ້າ ວ່ານຂາຍ. ວ່າມື້ກ່ອນຫັ້ນແມ່ອອກໜຶ່ງເອົາວ່ານມາແຕ່ສາລະວັນ ວ່າລາວວ່າ ວ່ານຂອງຜົວລາວ ລາວວ່າ ຫຼິ້ນສາວເກັ່ງໆ ລາວວ່າ. ພະອາຈານຄິດໃນໃຈ ຮືເອົາມາພະ ພະຊິບໍ່ຫຼິ້ນສາວບໍ່ລະ ກໍເລີຍບໍ່ໄດ້ເອົາຊ້ຳນະ. ອ້າວ ເພາະສະນັ້ນແລ້ວ ມື້ນີ້ເຮົາຕັ້ງຈິດຕັ້ງໃຈເດີ ຈົວເດີ ຕຽມສວດມົນໃຫ້ແມ່ໃຫຍ່ໄດ໋. ເອົາ ຕຽມເອົາຝ້າຍມາອ້ອມເນາະເຮີ້ຍ ຕຽມເດີ. ກຽມໄວ້ ກຽມໄວ້ໃຫ້ລາວອອກຈູດທຽນເສັດຮຽບຮ້ອຍ ຄ່ອຍເອົາຝ້າຍອ້ອມ. ມື້ນີ້ຊິໄດ້ພາສວດຄາຖາເງິນລ້ານ ແລ້ວກໍສວດນະໂມເມ ໃຫ້ເຂົາເຈົ້າຜ່ານພົ້ນວິກິດນີ້ ເພາະວ່າຊ່ວງນີ້ກໍນ້ຳມັນກໍແພງ ແພງ. ພໍນ້ຳມັນແພງປຶບ ຫາເງິນຫາຄຳກໍຕິດໆຂັດໆໄດ໋ລະ. ກະອີ່ດູຕົນສົງສານພໍ່ອອກແມ່ອອກຊ່ວງນີ້ ກະເຫັນອົກເຫັນໃຈ ເພາະວ່າເງິນຄຳກຳແກ້ວກໍມັນຫາຍາກ ແກ້ວແຫວນເງິນທອງ ແລ້ວກະໄດ້ ບາງຄອບຄົວກໍຍັງໄດ້ບິແບ່ງມາກິນມາທານຊ່ວຍພະອາຈານ. ລ່າສຸດນີ້ ມື້ວັນພຸດນີ້ ພະອາຈານລົງໄປລ້ຽງອາຫານອ້າຍນ້ອງທະຫານເຮົາ 1000 ກວ່າຄົນ ຢູ່ທີ່ບ້ານວຽງຄຳ ທີ່ໄປຊ່ວຍຜູ້ປະສົບໄພລູກເຫັບຕົກ. ພະອາຈານກໍຊິໄດ້ລົງໄປຊ່ວຍເຂົາເຈົ້າ. ເຮັດອາຫົງອາຫານ ເປັນເຈົ້າພາບອາຫານ ໂຮງທອກໂຮງທານຊ່ວຍ. ນີ້ແຫຼະເປັນພະ ພະອາຈານບອກວ່າເປັນພະນີ້ນະ ພໍ່ອອກແມ່ອອກ. ເວລາພໍ່ອອກແມ່ອອກລຳບາກ ກະຢ່າຖິ້ມເຂົາ. ບາງຄົນກໍຖາມວ່າ ຫ້ອຍ ແມ່ນໜ້າທີ່ພະຢູ່ຫວາ? ບາງຄົນກໍຖາມວ່າ ແມ່ນກິດຂອງສົງ ແມ່ນໜ້າທີ່ພະຢູ່ຫວາ? ສາທຸ ເວລາໄປທອດ ເວລາໄປມີງານຜ້າປ່ານະເນາະ ເອົາຊອງໄປຍື່ນຮອດໜ້າບ້ານເຂົາແໝ ວ່າຕອນເຂົາລຳບາກເປັນຈັ່ງໃດ ເຮົາບໍ່ໄປໃກ້. ພະອາຈານກໍເລີຍນີ້ແຫຼະ ພະອາຈານເຮັດບຸນເຮັດທານ ພໍ່ອອກແມ່ອອກຈະມາຫຼາຍວັດພະອາຈານນະ. ເວລາພໍ່ອອກແມ່ອອກໄດ້ຮັບຄວາມລຳບາກ ພະອາຈານບໍ່ຖິ້ມບໍ່ປະ ພະອາຈານກໍໄປຮອດໄປເຖິງ. ເຮົາມີຫຍັງກໍແບ່ງກັນກິນ ແບ່ງກັນເຮັດ ແບ່ງກັນທານ. ເຫັນບໍ່? ພໍ່ອອກແມ່ອອກເພິ່ນຍັງຖາມວ່າ ໂອ້ ວັດອາຈານລິນຊິ ຂ້ານ້ອຍມີເງິນ ຂ້ານ້ອຍກໍຍັງໄປກິນໄປທານ ຂ້ານ້ອຍບໍ່ມີ ຂ້ານ້ອຍກໍໄປຊ່ວຍດ້ວຍເຫື່ອດ້ວຍແຮງນີ້. ຫຼາຍຄູ່ຫຼາຍຄົນ ພະອາຈານບອກວ່າ ວັດພະອາຈານນີ້ເປັນບ່ອນໃຫ້ອອກຕົນຍາດໂຍມໄດ້ມາເພິ່ງຈິດເພິ່ງໃຈ. ເວລາລຳບົງລຳບາກກໍບໍ່ຖິ້ມບໍ່ປະກັນ. ພະອາຈານເຮັດແບບນີ້ມາຕັ້ງແຕ່ພຸ້ນ ເປັນຈົວເປັນເນນ ເຮັດມາຕັ້ງແຕ່ບວດ. ເວລາອອກຕົນຍາດໂຍມເດືອດຮອກເດືອດຮ້ອນ ນ້ຳຖອກນ້ຳຖ້ວມ ໄຟມອດໄຟໄໝ້ ບາງຄົນກໍຖາມວ່າ ອາຈານ ອາຈານເອົາເງິນມາແຕ່ໃສໄປຊ່ວຍນະ? ກໍມີລູກສິດລູກຫານີ້ແຫຼະ ອອກຕົນຍາດໂຍມນີ້ແຫຼະ ຊ່ວຍ. ເຫັນຢ່າງມື້ນີ້ກໍອອກຕົນຍາດໂຍມກໍຖວາຍປັດຈຸປັດໄຈຜູ້ເລັກຜູ້ນ້ອຍ ພະອາຈານກໍເກັບໄວ້ ເກັບໄວ້ ເວລາມີງ່ອງມີງານ ມີຫຍັງກໍໄປຊ່ວຍເຂົາເຈົ້າ ພໍໄດ້ບັນເທົາທຸກ. ເພາະສະນັ້ນແລ້ວ ມື້ນີ້ເນາະ ເຮົາຫັນໜ້າຂຶ້ນເບິ່ງພີ້ ຊິໄດ້ພາສວດມົນ ແລ້ວກໍອະນຸໂມທະນາບຸນນຳເຈົ້າພາບເດີ. ຕຽມເດີເຈົ້າພາບ ໄອ້ຈົວ ມາຕຽມໄອ້ໄຟໄດ້ລະ. ຈຸດທຽນໃຫ້ເຈົ້າພາບເຈົ້າສັດທາໄດ໋ ໃຫ້ເພິ່ນມັ່ງໃຫ້ເພິ່ນມີ ເພິ່ນລ່ຳເພິ່ນລວຍ. ຈະເລີນພອນເດີເຈົ້າພາບເດີ. ເຈົ້າພາບມາໄຕ້ທູບໄຕ້ທຽນບູຊາພະລັດຕະນະໄຕ ອະທິຖານດີໆເດີແມ່ໃຫຍ່ເດີ. ພຸ້ນເດີ. ອະທິຖານດີໆ ໃຫ້ໝົດເຄາະໝົດເຂັນ ໝົດເວນໝົດໄພ. Samantā cakkavāḷesu atrāgacchantu devatā. Saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayambhadantā. Dhammassavanakālo ayambhadantā. Dhammassavanakālo ayambhadantā. ຂ້າພະເຈົ້າຂໍໂອກາດລັດຕະນາຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄຸນຄູບາອາຈານ, ຄຸນງາມຄວາມດີ, ຄຸນສິນ, ຄຸນທຳ, ພະຍາອິນ, ພະຍາພົມ, ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່, ເຈົ້າທີ່ເຈົ້າທາງ, ເຈົ້າຮັກຮັກສາ, ເຈົ້າປູ່ເຈົ້າຍ່າ, ເທບໄທເທວາ, ສິ່ງສັກສິດທັງຫຼາຍ. ຂ້າພະເຈົ້າຂໍອະທິຖານ, ສວດມົນພາວະນາ, ສວດພະຄາຖາເງິນລ້ານ, ຂໍໃຫ້ເປັນບຸນ, ຂໍໃຫ້ເປັນກຸສົນ, ຂໍໃຫ້ບຸນນຳຄ້ຳຊູ. ມື້ນີ້ມີເຈົ້າພາບເຈົ້າສັດທາ ມາເປັນເຈົ້າພາບເຈົ້າສັດທາ ບູຊາດອກໄມ້ທູບທຽນ ເສີມບຸນເສີມບາລະມີ ຄືແມ່ໃຫຍ່ຕຸ້ມຄຳ ພິມມະສອນ ພ້ອມກັບຄອບຄົວລູກຫຼານ ທ້າວໄກສອນ ແລ້ວກະລາວາດ ແລ້ວກະວີໂກ້ ພ້ອມກັບຄອບຄົວ ແລ້ວກະນ້ອຍນວນ ຂໍບຸນຂໍບາລະມີເຈົ້າປູ່ເຈົ້າຍ່າ ເທບໄທເທວາ ສິ່ງສັກສິດທັງຫຼາຍ ມາປົກປັກຮັກສາອອກຕົນຍາດໂຍມ ພ້ອມກັບເຈົ້າພາບເຈົ້າສັດທາ ເສີມບຸນເສີມບາລະມີ ໃຫ້ມີໂຊກໃຫ້ມີລາບ ຫາເງິນຫາທອງໝານໆ ຢ່າຕິດຢ່າຂັດ ຢ່າສັບຢ່າສົນ ໃຫ້ເງິນໄຫຼນອງ ໃຫ້ທອງໄຫຼມາ ເຮັດອັນໃດທຳອັນໃດກໍຂໍໃຫ້ປະສົບຜົນສຳເລັດ ຂໍໃຫ້ຜ່ານພົ້ນວິກິດ ຂໍໃຫ້ຊີວິດດີຂຶ້ນຕາມລຳດັບ ດ້ວຍບຸນດ້ວຍກຸສົນ ດ້ວຍບຸນດ້ວຍບາລະມີເຈົ້າປູ່ເຈົ້າຍ່າ ເທບໄທເທວາ ສິ່ງສັກສິດປົກປັກຮັກສາ ໃຫ້ລູກໃຫ້ຫຼານລ່ຳລວຍ ໂຊກດີລ່ຳລວຍເປັນຕົ້ນໄປດ້ວຍເທີ້ນ. ອິມິນາ ສັກກາເຣນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສັກກາເຣນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສັກກາເຣນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳມາ ສຳພຸດ ໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດ ຖາເທວະມະນຸດ ສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອາກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາ ວະກະສັງໂຄ ຍະ ທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳ ພຸດໂທ ວິ ຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອາກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາ ລິ ປຸລິສະຍຸ ຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາ ໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດ ໂທ ວິຊາຈະລະນະ ສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທ ວະມະນຸດ ສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນ ທິດຖິໂກ ອາກາລິໂກ ເອ ຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະ ໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ປັນໂນ ພະ ຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນ ຍະເຂດຕັງ ໂລ ກາສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສາ ພະລັນຕິງ ໂຄຣັມປະນາລະວະກະມັງ ອະມະຕາຕະຍາຄັງ ຂັນຕິສຸທັນຕະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະ ມັງຄະລານິ ນາລາຄິລິງ ກະຈະວະລັງ ອະຕິຍັນຕະພູຕັງ ທາວະກິດຈັກຂະມະສະເນວະ ສຸດາລຸນັນຕັງ ເມດຕຳພຸເສກະວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ອຸຄິດຕະຄັງຄະມະຕິຫັນຕະ ສຸດາລຸນັນຕັງ ທາວັນຕິໂຍສະນະປະທັງ ຄຸລິມາລະວັນຕັງ ອິດທິພິສັງຄະຕະມະໂນ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ກັດຕະວານະ ກັນທະມຸດທະລັງ ອິວະ ກາພິນິຍາ ຈິນຈະຍະ ທຸດທະວະຈະນັງ ສະນະກາຍະມາເສ ສັນເຕນະ ໂສມະວິທິນາ ມຸນິນ ໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງວິຫາຍະ ມະຕິສັດຈະກະວາທະເກຕຸງ ວາທາພິໂຣພິຕະມະນັງ ອະຕິຍັນຕະພູຕັງ ປັນຍາປະທີປະຈະລິໂຕ ສິຕະວາ ມຸນິນໂທ ຕັນ ເຕສະສາ ພະວະຕຸເຕ ຊະຍະມັງຄະລານິ ນັນໂທປະນັນທະພຸສະຄັງ ວິພຸທັງ ມະຫິດທິງ ພຸດເທນະ ເຖລະພຸສະເຄນະ ຕະມາປະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ທຸກຂາອະທິທິພຸສະເຄນະ ສຸທັນຕະຫັດທັງ ພຣະມັງ ວິສຸດທິສຸດທິມິດທິປະກາພິທານັງ ຍານານະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ເອຕາພິພຸດທະຊະຍະມັງຄະລະອັດຖະຄາຖາ ໂຍ ວັດຕະໂນ ທິນະທິເນ ສະລະເຕ ມະຕັນຕິ ຫິຕະວານະເນກະວິວິທານິ ຈຸປັດທະວານິ ໂມຂັງ ສຸຂັງ ອະຕິກະໄມຍະ ນະໂຣ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕະວາ ປາລະມີ ສັບພະປັດໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວະເສນະ ໂຫນຕຸເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັນທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິປຸກຄະເລ ອະພິເສເກ ສັບພະພຸດທານັງ ອາ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກ ມະໂນກຳມັງ ປະນີຕິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວເຮືອນເຈັດຊັ້ນ ມາປ້ອງກັນລ້ອມລ້ອມຮອບຄອບທົ່ວອະນັດຕາ ລາຊະເສມາອານາເຂດເຕ ສະມັນຕາ ສະຕະສະຫັດສານິ ພຸດທະຊາລະປະລິເຂດເຕ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວອານາຕາ ລາຊະເສມາອານາເຂດເຕ ສະມັນຕາ ສະຕະໂຍຊະນະ ສະຕະສະຫັດສານິ ທຳມະຊາລະປະລິ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວອານາຕາ ລາຊະເສມາອານາເຂດເຕ ສະມັນຕາ ສະຕະໂຍຊະນະ ສະຕະສະຫັດສານິ ປັດເຈກະພຸດທະ ຣັກຂັນຕຸ ສຸຣັກຂັນຕຸ ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວອານາຕາ ລາຊະເສມາອານາເຂດເຕ ສະມັນຕາ ສະຕະໂຍຊະນະ ສະຕະສະຫັດສານິ ສັງຄະຊາລະປະລິເຕ ຣັກຂັນຕຸ ສຸຣັກຂັນຕຸ ບຸລະພາຣັດສະມິງ ພະພຸດທະຄຸນັງ ບຸລະພາຣັດສະມິງ ພະທຳເມຕັງ ບຸລະພາຣັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະມິວັນໄຊເຍ ສັບພະທຸກ ສັບພະໄພ ສັບພະເຄາະ ສະເໜັດຈັງໄລ ອະມິວັນໄຊເຍ ສັບພະທານັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ຫໍລະດີຣັດສະມິງ ທະຄຸນັງ ຫໍລະດີຣັດສະມິງ ພະທຳເມຕັງ ຫໍລະດີຣັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະມິວັນ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜັດຈັງໄລ ອະມິວັນໄຊເຍ ສັບພະທານັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ທາສິນລັດສະມິງ ທະຄຸນັງ ທາສິນລັດສະມິງ ພະທຳເມຕັງ ທາສິນລັດສະມິງ ພະສັງ ທຸກຂະໂລກະພະຍັງ ອະມິວັນໄຊເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ອະມິວັນໄຊເຍ ສັບພະທານັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ສຸຣັກຂັນຕຸ ຫໍລະດີຣັດສະມິງ ພະພຸດທະຄຸນັງ ຫໍລະດີຣັດສະມິງ ພະທຳເມຕັງ ຫໍລະດີຣັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະມິວັນໄຊເຍ ສັບພະທຸກ ສັບພະໂສກ ສັບພະໄພ ສັບພະເຄາະ ສະເໜັດຈັງໄລ ອະມິວັນໄຊເຍ ສັບພະທານັງ ສັບພະລາພັງ ອະພະວັນເມ ຣັກຂັນຕຸ ສຸຣັກຂັນຕຸ ປັດຈິມຣັດສະມິງ ພະພຸດທະຄຸນັງ ປັດຈິມຣັດສະມິງ ປັດຈິມຣັດສະມິງ ພະສັງຄານັງ ທຸກຂະໂລກະພະຍັງ ອະມິວັນໄຊເຍ ສັບພະທຸກ ສັບພະໂລກ ສັບພະໄພ ສັບພະເຄາະ ສະເໜັດຈັງໄລ ອະມິວັນໄຊເຍ ສັບພະທານັງ ສັບພະລາພັງ ອະພະວັນຕຸເມ ຣັກຂັນຕຸ ຕຸ ພາຍັມຣັດສະມິງ ພະພຸດທະຄຸນັງ ພາຍັມຣັດສະມິງ ພະລຳເມຕັງ ພະຍັມ ຣັດສະມິງ ພະສັງຄານັງ ດຸກຂະໂລຄະພະຍັງ ອະພິວັນ ສັບພະໂລ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜຽດຈັງໄລ ອະພິວັນໄຈເຍ ສັບພະລາພັງ ອະພະວັນຕຸ ເມ ຣັກຂັນຕຸ ສຸຣັກຂັນຕຸ ອຸດອນ ຣັດສະມິງ ພະພຸດທະຄຸນັງ ຣັດສະມິງ ພະລຳເມຕັງ ອຸດອນ ຣັດສະມິງ ພະສັງຄານັງ ດຸກຂະໂລຄະພະຍັງ ອະພິວັນໄຈເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜຽດຈັງໄລ ອະພິວັນໄຈເຍ ສັບພະທານັງ ສັບພະລາພັງ ອະພະວັນຕຸ ເຕ ຣັກຂັນຕຸ ສຸຣັກຂັນຕຸ ອີສານ ຣັດສະມິງ ພະພຸດທະຄຸນັງ ອີສານ ຣັດສະມິງ ພະທຳເມ ຕັງ ອີສານ ຣັດສະມິງ ພະສັງຄານັງ ດຸກຂະໂລຄະພະຍັງ ອະພິວັນ ໄຈເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜຽດຈັງໄລ ອະພິວັນໄຈເຍ ສັບພະທານັງ ສັບ ພະລາພັງ ອະພະວັນຕຸ ເມ ຣັກຂັນຕຸ ສຸຣັກ ຂັນຕຸ ອາກາດ ຣັດສະມິງ ພະພຸດທະຄຸນັງ ອາກາດ ຣັດສະມິງ ພະທຳ ເມຕັງ ອາກາດ ຣັດສະມິງ ພະສັງຄານັງ ດຸກຂະໂລຄະພະຍັງ ອະພິວັນໄຈເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜຽດຈັງໄລ ອະພິວັນໄຈເຍ ສັບພະທານັງ ສັບພະລາພັງ ອະພະວັນຕຸ ເມ ຣັກຂັນຕຸ ສຸຣັກ ຂັນຕຸ ປະທະວິງ ຣັດສະມິງ ພະພຸດທະຄຸນັງ ປະທະວິງ ຣັດສະມິງ ພະທຳເມຕັງ ປະທະວິງ ຣັດສະມິງ ພະສັງຄານັງ ດຸກຂະໂລຄະພະຍັງ ອະພິວັນໄຈເຍ ສັບພະໂລກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜຽດຈັງໄລ ອະພິວັນໄຈເຍ ສັບພະທານັງ ສັບພະລາພັງ ອະພະວັນຕຸ ເມ ຣັກຂັນຕຸ ສຸຣັກຂັນຕຸ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ບາໂຫ ອະຕິພູຕາມະ ອາອຸ ນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ປຸຣະສະສະວະໂຫມ ສຳປະຕິສາມິ ເພັງເພັງ ພາພາ ເລືອ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ບາໂຫ ອະຕິພູຕາມະ ອາອຸ ນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະ ທາສາ ວິລະອິດທິໂຍ ພຸດທະ ສະມະນິມາມະ ປຸຣະສະສະວະໂຫມ ສຳປະຕິສາມິ ເພັງເພັງ ພາພາ ຫາຫາ ເລືເລື ສຳປະຈິດສາມິ ນາສັງສີໂມ ພົມມາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ພະວັນຕຸ ເມ ມິ ເຕ ບາໂຫ ອະຕິພູຕາມະ ອາອຸ ນະໂມ ພຸດທາຍາ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະ ທາສາ ວິລະອິດທິໂຍ ປຸຣະສະມະນິມາມະ ປຸຣະສະສະວະໂຫມ ສຳປະຕິສາມິ ເພັງເພັງ ພາພາ ເລືເລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ບາໂຫ ອະຕິພູຕາມະ ອາອຸ ນະໂມ ພຸດທາຍາ ວິລະ ນາໂຍ ວິລະ ໂພນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣັສສະມະນີ ມະມະ ປຸຣັສສະສະວະໂຫມ ສຳປະເວສາມິ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປະໂຫ ອະຕິພູຕະມະຫາໂຫ ນະໂມ ພະລາຍາ ວິລະ ລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ປຸຣັສສະມະນີ ມະມະ ປຸຣັສສະສະວະໂຫມ ສຳ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປະໂຫ ອະຕິພູຕະມະຫາໂຫ ທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ປຸຣັສສະມະນີ ປຸຣັສສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປະໂຫ ອະຕິພູຕະມະຫາໂຫ ນະໂມ ພະລາຍາ ວິລະ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ປຸຣັສສະ ມະມະ ປຸຣັສສະສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປະໂຫ ອະຕິພູຕະມະຫາໂຫ ນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ສີ ວິລະທາສາ ວິລະອິດທິໂຍ ປຸຣັສສະມະນີ ມະມະ ປຸຣັສສະສະວະໂຫມ ສຳປະຕິດສາມິ ເພັງເພັງ ຫາລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປະໂຫ ອະຕິພູຕະມະຫາໂຫ ນະໂມ ພະລາຍາ ວິລະທາໂຍ ວິລະໂຄນ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ປຸຣັສສະມະນີ ມະມະ ປຸຣັສສະສະວະໂຫມ ສຳ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາ ພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ອະຕິພູຕະມະຫາໂຫ ນະໂມ ພະລາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະ ວິລະທາສາ ວິລະອິດທິໂຍ ປຸຣັສສະມະນີ ມະມະ ປຸຣັສສະສະວະໂຫມ ສຳປະຕິດສາມິ ເພັງເພັງ ລືລື ອິຕິປິໂສ ວິເສເສອິ ອິເສເສ ພຸດທະນາມິອິ ອິເມນະ ພຸດທະຕັງໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາມິອິ ອິເມນະ ພຸດທະຕັງໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາມິອິ ອິເມນະ ພຸດທະຕັງໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາມິອິ ອິເມນະ ພຸດທະຕັງໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາມິອິ ອິເມນະ ພຸດທະຕັງໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາມິອິ ອິເມນະ ພຸດທະຕັງໂສອິ ອິໂສຕັງ ພຸດທະປີຕິອິ ອິຕິປິໂສ ວິເສເສອິ Isese bodhadāmi imenā buddhataṃso iso taṃ vodapīti. Kāya vācā cittaṃ ahaṃ vandā ນາຄາທິບໍດີອົງດຳແສນ visuddhidevā pūjemi mettañca mahālābho piyo nāgakhandhaparittaṃ. Kāya vācā cittaṃ ທານາຄາທິບໍດີອົງດຳແສນສິລິຈັນດານາຄະລາດ visuddhidevā pūjemi mettañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາທິບໍດີອົງດຳແສນສິລິຈັນດາ visuddhidevā pūjemi mettañca mahālābho piyo nāgakhandhaparittaṃ. Sabbe sattā sadā hontu averā ຂໍໃຫ້ສັດທັງຫຼາຍຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ. Kataṃ puññaphalaṃ sabbe bhāgī bhavantu te. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. Arahaṃ sammā buddhaṃ bhagavantaṃ abhivādemi. Svākkhāto bhagavatā dhammo, dhammaṃ namassāmi. Supaṭipanno bhagavato sāvakasaṅgho, saṅghaṃ namāmi. Sādhu. ສາທຸ ສາທຸ. ອ້າວ ພໍ່ອອກແມ່ອອກຕຽມ ຈົວນ້ອຍຕຽມ. ເອົາ ກູຕັກຕິເສັດຕິ. ພໍ່ອອກແມ່ອອກຕຽມ ໜຶ່ງ ສອງ ສາມ. ໂອ້ ຝົນຕົກມາເມື່ອກີ້ນີ້ເນາະ ແນ່ນອນແຕ່ບໍ່ໜີເນາະ. ຮັບພອນ. Sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino cattāro dhammā vaḍḍhanti āyu vaṇṇo sukhaṃ balaṃ. Dukkhappattā ca niddukkhā bhayappattā ca nibbhayā bhayappattā ca nissokā hontu sabbepi pāṇino. Ettāvatā ca amhehi sambhataṃ puññasampadaṃ sabbe devānumodantu. ສາທຸ. ສະສົມບຸນ ສະສົມບາລະມີໄປເລື້ອຍໆ ໃຫ້ພົ້ນວິກິດ ໃຫ້ຊີວິດຊີວາດີຂຶ້ນຕາມລຳດັບຕາມຂັ້ນຕອນ. ຂໍໃຫ້ອອກຕົນຍາດໂຍມໂຊກດີ ລ່ຳລວຍ ລ່ຳລວຍ ໂດຍສະເພາະເຈົ້າພາບຍາດສັດທາ ແມ່ໃຫຍ່ຕຸ້ມຄຳເນາະ ໃຫ້ຜ່ານພົ້ນວິກິດໄປດ້ວຍດີເດີແມ່ໃຫຍ່ເດີ. ເຮັງໆ ລວຍໆ ໄດ້ລວຍແລ້ວຢ່າລືມກັນເດີ. ລວຍແລ້ວຢ່າລືມກັນໄດ໋. ເຂົ້າປຸ້ນແຊບ ແມ່ຈົວນ້ອຍສັນ. ຈະຄ່ຳແລ້ວລະ. ອ້າວ ພະອາຈານກໍຊິໄດ້ປິດໄລອະ. ມັນໜ້າຈະປິດ ຈະຄ່ຳແລ້ວມື້ນີ້. ສາທຸເດີ ເຮັງໆ ລວຍໆ ປັງໆ ເດີ ໂຍມພໍ່ໂຍມແມ່.